ນະມັດຖຸ ອາຣາທະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນຜືນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍໂອກາດຄະນະສົງ ຂໍໂອກາດກ່າວສິ່ງລະອັນພັນລະນ້ອຍ. ມຸນິນທະວັດທະນຳໂພຊາ ຄັບພາສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ຂໍອະນຸໂມທະນາບຸນນຳຍາດໂຍມໝົດສູ່ຄູ່ສູ່ຄົນ. ມື້ນີ້ກະວັນທີ 28 ເດືອນ 4 ປີ 2026. ມື້ອື່ນກໍຈະມີກິດຈະກຳຕ້ອນຮັບວັນວິສາຂະບູຊາ, ວັນຄ້າຍກັບວັນປະສູດ, ຄ້າຍກັບວັນຕັດສະຮູ້ ແລະກະຄ້າຍກັບວັນສະເດັດດັບຂັນທະປະລິນິບພານຂອງພະສຳມາສຳພຸດທະເຈົ້າ. ວັດປ່ານາຄາມພວກເຮົາກໍຈະໄດ້ຈັດກິດຈະກຳປະຕິບັດທຳເພື່ອເປັນພຸດທະບູຊາ ແລະກະຈະສະຫຼອງສົມໂພດພະພຸດທະຮູບປາງປະລິນິບພານທີ່ໄດ້ປະດິດສະຖານໄວ້ຂ້າງລານພະເຈດີ. ພ້ອມກັບຫໍພະພຸດທະຮູບ ຫຼືເອີ້ນໂດມ ປະດິດສະຖານພະພຸດທະຮູບພ້ອມ. ກໍຈະມີການປະຕິບັດທຳ, ຟັງທຳ, ສົນທະນາທຳ, ສາທະຍາຍທຳ ຕາມສົມຄວນເນາະ. ກໍໃຫ້ທຸກຄົນທຸກທ່ານຕຽມຈະເລີນກຸສົນ, ຈະເປີດຕະຫຼາດນັດບຸນ. ເປີດຕະຫຼາດນັດບຸນໃຫ້ພວກເຮົາ ຄືກັບຄົນໄປຕະຫຼາດນັດ, ຖ້າຫາກວ່າບໍ່ມີເງິນໄປ ກໍໄດ້ແຕ່ໄປເບິ່ງ ແມ່ນບໍ່ແມ່ຕຸ? ໄດ້ແຕ່ໄປແນມເບິ່ງ ກໍບໍ່ໄດ້ຫຍັງກັບ. ຄັນຄົນມີເງິນໄປຕະຫຼາດນັດ ເຫັນແນວຢາກໄດ້ກະສາມາດຖືເອົາໄດ້ແມ່ນບໍ່? ສັນໃດກະສັນນັ້ນ, ຕະຫຼາດນັດບຸນຄືກັນ. ຫາກຄົນບໍ່ມີສັດທາ ເຖິງຫຼຽວເຫັນຢູ່ ກະບໍ່ໄດ້ປະໂຫຍດອີ່ຫຍັງ. ການປະຕິບັດທຳກະບໍ່ໄດ້ເຮັດ, ສາທະຍາຍທຳກະບໍ່ໄດ້ເຮັດ, ຟັງທຳກະບໍ່ໄດ້ຄິດຈະເອົາ, ສົນທະນາທຳກະບໍ່ໄດ້ເຮັດ, ມັນກະບໍ່ໄດ້ຫຍັງ. ສັດທາຈຶ່ງປຽບສະເໝືອນກັບຊັບ ທີ່ຈະມາແລກເອົາບຸນໃນຊ່ວງວັນວິສາຂະບູຊານີ້. ປົກກະຕິທຸກປີພວກເຮົາກະເຮັດກິດຈະກຳປະຕິບັດກັນເນາະ, ແຕ່ປີນີ້ພິເສດ ກໍຈະມີຄູບາອາຈານມາຢ້ຽມມາຢາມຈາກຫຼາຍບ່ອນ, ໂດຍສະເພາະແລ້ວກະທ່ານພະອາຈານມະຫາສົມບູນ ຊັນທະໂກ ເຈົ້າອາວາດວັດເຂົາສະໜາມໄຊ ຢູ່ທີ່ຫົວຫີນ ເຊິ່ງເປັນພະອາຈານຜູ້ສອນອະພິທຳອາດຕະມາ ຕັ້ງແຕ່ປີ 2553 54 ເນາະ ທີ່ອາດຕະມາໄດ້ໄປຮຽນທຳມະ ໄປຢູ່ອາໄສນຳເພິ່ນ ເປັນເວລາຢູ່ 4 ປີ. ເພິ່ນກະບໍ່ວ່າງດອກເນາະ ແຕ່ເພິ່ນຍາດເວລາມາຮ່ວມກິດຈະກຳນຳພວກເຮົາ. ອັນຊັ້ນຄູບາອາຈານທຸກອົງ ຍາດໂຍມທຸກທ່ານ ກໍບໍ່ໃຫ້ຂາດກິດຈະກຳເດີ ເວລາເພິ່ນມາແລ້ວກະໄປຮ່ວມກັນຟັງທຳ, ຕອນປະຕິບັດທຳເດີນຈົງກົມກະຮ່ວມກັນ, ຕອນໄຫວ້ພະສາທະຍາຍທຳກະຮ່ວມກັນ, ຕອນສົນທະນາທຳເປັນຕົ້ນກໍຮ່ວມກັນເນາະ. ວັນທີ 29 ຄືມື້ອື່ນນີ້ເປັນມື້ເປີດປະຖົມມະເລີກໃນການເລີ່ມປະຕິບັດທຳ ຈະເລີນກຸສົນ. ສ່ວນມື້ສົມໂພດກໍຄົງຈະເປັນວັນທີ 1 ເນາະ, ວັນທີ 1 ພຸ້ນແຫຼະ ຈະໄດ້ພາກັນສົມໂພດສາທະຍາຍ ແລ້ວກໍມີການຟັງທຳໃນລະຫວ່າງ. ອັນນີ້ເປັນກິດຈະກຳບຸນທີ່ພວກເຮົາຈະໄດ້ຈະເລີນກຸສົນກັນ. ສ່ວນຫຼັງຈາກວິສາຂະບູຊາຮຽບຮ້ອຍ ອາດຈະເປີດຮຽນບັດນີ້ເນາະ, ເພາະພວກເຮົາວ່າງເວັ້ນຈາກການຮຽນດົນແລ້ວ, ນັບຕັ້ງແຕ່ອອກພັນສາໄປແມ່ນບໍ່? ອອກພັນສາໄປກໍເລີ່ມຢຸດໃຫ້ໄປງານກະຖິນຜ້າປ່າຕ່າງໆ. ຄວາມຈິງແລ້ວກໍບໍ່ຢາກໃຫ້ຢຸດດອກເນາະ, ແຕ່ຜູ້ນີ້ກໍອ້າງເຫດຜົນ ຜູ້ນັ້ນກໍອ້າງເຫດຜົນ, ຕ່າງຄົນກໍຕ່າງມີເຫດຜົນໃນການໄປ. ມັນກໍເປັນເຫດໃຫ້ກິດຈະກຳການສຶກສາທຳມະກໍໄດ້ຢຸດ. ຫຼັງຈາກນັ້ນກໍມີກິດຈະກຳເດີນຈາລິກທຸດົງ ຢູ່ລາວແດ່ ຢູ່ໄທແດ່ ຢູ່ອິນເດຍ ສີລັງກາ ຂໍອະໄພ ອິນເດຍ ເນປານແດ່ ກໍເລີຍເຍື້ອມາຮອດປັດຈຸບັນເນາະ. ອັນຊັ້ນ ຫຼັງຈາກງານຮຽບຮ້ອຍ ກໍຈະມີການເປີດຮຽນປົກກະຕິ, ແລ້ວກໍມີການຮຽນວິໄນ ບາລີ ອະພິທຳປົກກະຕິ. ອັນນີ້ເວົ້າສູ່ຟັງ ຄັນພວກເຮົາບໍ່ຮຽນ ບໍ່ສຶກສາ ບໍ່ພະຍາຍາມຄົ້ນຄວ້າຫາຄວາມຮູ້, ສາສະໜາກໍເສື່ອມໄປຈາກໃຈຂອງພວກເຮົາເດ້. ສາສະໜາເສື່ອມນີ້ ມັນເສື່ອມໄປຈາກໃຈຂອງພວກເຮົາ. ຄຳສອນຂອງພະພຸດທະເຈົ້າບໍ່ໄດ້ເສື່ອມເດ້ ຍັງຄົງຢູ່, ຕ່າງແຕ່ວ່າບໍ່ມີຜູ້ສຶກສາ, ບໍ່ມີຜູ້ຮຽນຮູ້, ບໍ່ມີຜູ້ບອກກ່າວ, ກໍເລີຍເປັນເຫດໃຫ້ເຮົາເອີ້ນວ່າສາສະໜາເສື່ອມ. ເມື່ອກ່ອນໜ້ານັ້ນ ອາດຕະມາໄດ້ຮັບກິດນິມົນໄປບ້ານຄູບາລິນ, ຄູບາລິນຄຳເນາະ, ຢູ່ທີ່ບ້ານນາໝູ ເມືອງຫົວເມືອງ ແຂວງຫົວພັນ ທີ່ເຮົາມັກເອີ້ນກັນວ່າຊຳເໜືອ ກໍໄປ ນັ່ງລົດຈາກສະໜາມບິນໄປຮອດບ້ານຄູບາລິນກໍປະມານ 4 ຊົ່ວໂມງເນາະ. ທາງກໍຄ່ອນຂ້າງຍາກນະ. ພໍໄປຮອດບ້ານລາວ ໄປເຫັນວັດຂອງລາວກໍຊິໃຫຍ່ກວ່າລານໂພເຮົາ ບໍ່ສ່ຳດອກ ວັດບ້ານລາວຫັ້ນນະ. ສ່ຳບໍ່ຄູບາລິນເນາະ? ກໍຊິປະມານສ່ຳລານໂພເຮົານີ້ແຫຼະ ດິນວັດຫັ້ນນະ ດິນວັດບ້ານເພິ່ນ. ກໍມີສາລາຫຼັງໜຶ່ງຕັ້ງລົງໄປແລ້ວ 6-7 ແມັດແຫຼະ, ມີກຸຕິອີກຫຼັງໜຶ່ງ ກໍເຫຼືອເດີ່ນລົດຈອດໄດ້ສາມຄັນ, ແຕ່ກໍເອີ້ນວ່າວັດ. ຊາວບ້ານກໍພາກັນເຂົ້າວັດຢູ່ເນາະ, ແຕ່ວ່າບໍ່ເຂົ້າໃຈຫຍັງເລີຍ. ຜູ້ໃດທ່ອງນະໂມຈົບກໍຖືວ່າເກັ່ງເນາະ. ອາດຕະມາກໍເລີຍເກີດຄວາມສັງເວດໃຈ ມານັ່ງຄິດເນາະ ພິຈາລະນາວ່າ ໂອ້ ເຮົາຄິດວ່າຢູ່ບ້ານເຮົານີ້ນະ ສາສະໜາມັນເສື່ອມແຮງແລ້ວ. ໄປເບິ່ງຢູ່ເຂດນອກອີກ ເຂົາແຮ່ງບໍ່ຮູ້ຫຍັງເລີຍ. ຮູ້ແຕ່ວ່ານີ້ຄືພຸດທະສາສະໜາ ເຄື່ອງໝາຍຄືຫຍັງ? ສາລາ, ສິມ, ຜ້າເຫຼືອງ, ໝົດສ່ຳຫັ້ນຍາດໂຍມ. ການທີ່ຈະໃຫ້ເຂົາມາເຂົ້າໃຈວ່າອັນນີ້ເປັນທານ, ອັນນີ້ເປັນສິນ, ອັນນີ້ເປັນພາວະນານີ້ ໂອ້ຍ ຍາກ, ຍາກຫຼາຍ. ການເຜີຍແຜ່ທຳມະກໍເຂົ້າບໍ່ເຖິງ. ສັນຍານໂທລະສັບກໍບໍ່ມີ, ບໍ່ຈຳເປັນຕ້ອງເວົ້າເຖິງສັນຍານອິນເຕີເນັດ, ໄຟຟ້າກໍບໍ່ມີ. ແຕ່ເຂົາກໍຍັງເຄົາລົບຕໍ່ພະເຈົ້າພະສົງຢູ່, ນົບບໍ່ຄ່ອຍເປັນດອກ. ເຂົານົບແບບໃດ ດຽວໃຫ້ຄູບາລິນສາທິດໃຫ້ເບິ່ງມື້ແລງ ເວລາເຂົາເຈົ້ານົບພະເນາະ. ຄັນວ່າຄູບາອາຈານບໍ່ພາກັນຂົນຂວາຍນີ້ ຍັງປຸ້ມຢູ່ຕັ້ງແຕ່ໃນເມືອງນີ້ນະ, ຈັ່ງໃດກໍສາສະໜາເສື່ອມເດ້. ພະພຸດທະເຈົ້າບອກໄວ້ຈັ່ງຊີ້ໂລດເດ້ ຍາດໂຍມ. ເຫດເສື່ອມຂອງສາສະໜາຄື ພິກຂຸທັງຫຼາຍນີ້ນະ ພາກັນຫຼັ່ງໄຫຼເຂົ້າໄປສູ່ໃນເມືອງ, ໄປແອອັດກັນຢູ່ໃນເມືອງ. ເພື່ອຫຍັງ? ເພື່ອໃຫ້ໄດ້ລາບ ຄືຈີວອນ, ບິນທະບາດ, ເສນາສະນະ, ຄີລະນະເພສັດ, ບໍລິຂານ. ມັນກໍເລີຍບໍ່ມີໂອກາດໄດ້ອອກໄປເຂດນອກ, ເຂດທຸລະກັນດານນະ. ແຕ່ອາດຕະມາກໍຍັງຮູ້ສຶກພາກພູມໃຈໜ້ອຍໜຶ່ງວ່າ ພະເຖລະສະໄໝກ່ອນເພິ່ນເສຍສະຫຼະແທ້ໆເນາະ. ລົດລາງພາຫະນະບໍ່ມີ, ແຕ່ເພິ່ນຍ່າງອອກໄປເພື່ອເຜີຍແຜ່ທຳມະໃຫ້ຮອດ. ໂດຍສະເພາະພູມິສາດ, ພູມສັນຖານ ທາງພາກເໜືອ, ທາງຫົວພັນນີ້ ມີແຕ່ພູແຕ່ເຂົາ, ພູສູງເຫວເລິກ, ແຕ່ວ່າຄູບາອາຈານລຸ້ນກ່ອນໆນະ ເພິ່ນບາກບັ່ນ, ເພິ່ນອົດທົນ ຍ່າງໄປເຜີຍແຜ່ສາສະໜາ. ກໍຍັງຮູ້ສຶກພູມໃຈເດ້ວ່າ ພະເຖລະສະໄໝກ່ອນເພິ່ນທຸ່ມເທເພື່ອສາສະໜາແທ້. ແຕ່ວ່າຫຼັງໆມາກໍຕ້ອງຍອມຮັບຕາມຄວາມເປັນຈິງວ່າ ຄູບາອາຈານກໍອ່ອນແອ, ອ່ອນແອ, ສັດທາອ່ອນແອ, ຄວາມພຽນອ່ອນແອ. ເມື່ອສັດທາອ່ອນແອ, ຄວາມພຽນອ່ອນແອແລ້ວ ກໍຂີ້ຄ້ານໃນການສຶກສາທຳມະວິໄນ. ເມື່ອບໍ່ຍິນດີໃນການສຶກສາທຳມະວິໄນ ແລະ ກິເລດກໍພອກພູນ, ແລ້ວກໍບໍ່ຮູ້ດອກຊິເອົາອີ່ຫຍັງໄປສອນອອກຕົນຍາດໂຍມ. ກໍສົມເຂົາເວົ້າອີ່ຫຼີເດ້, ເຈົ້າອາວາດຢູ່ບ້ານ, ສົມພານຢູ່ວັດ ເຂົາວ່າ. ຜູ້ເປັນເຈົ້າອາວາດນະຢູ່ບ້ານພຸ້ນ, ສາລະວັດເວົ້າຫຍັງ, ນາຍບ້ານເວົ້າຫຍັງ, ພະຕ້ອງເຮັດຕາມ. ເພາະພະກໍບໍ່ຮູ້ເດ້, ບວດເຂົ້າມາແລ້ວກໍບໍ່ໄດ້ສຶກສາ, ບໍ່ໄດ້ຮ່ຳຮຽນ. ແມ່ນຜູ້ໃດລະໄປເປັນນາຍບ້ານ, ໄປເປັນສາລະວັດ? ກະສິດເກົ່າ, ຈານເກົ່າ, ສຽງເກົ່ານັ້ນແຫຼະ. ເຂົາວ່າເຂົາເຄີຍບວດມາ, ເຂົາເຄີຍເຮັດແບບນີ້, ເຄີຍໄປແບບນັ້ນ, ກໍຕ້ອງເຊື່ອຟັງເຂົາ. ຄັນຖືກກໍດີໄປ, ໄອ້ສ່ວນຫຼາຍມັນກໍຄືບໍ່ຖືກເນາະ. ກໍເລີຍໄດ້ຄວາມສັງເວດໃຈຢູ່ເດ້. ແລ້ວພວກເຮົາເດ້, ຄັນພວກເຮົາບໍ່ພະຍາຍາມພາກັນສຶກສາຮ່ຳຮຽນນີ້, ເຮົາກໍຊື່ວ່າເປັນສ່ວນໜຶ່ງຂອງການເຮັດໃຫ້ສາສະໜາເສື່ອມ. ອາດຕະມານີ້ມັກເວົ້າຕະຫຼອດເລີຍວ່າ, ທ່ານທັງຫຼາຍເອີຍ, ພະພຸດທະເຈົ້າຕັດໄວ້ແລ້ວວ່າສາສະໜາພຸດນີ້ຕ້ອງເສື່ອມຖອຍລົງແນ່ນອນ, ຕ້ອງເສື່ອມແນ່ນອນ. ແຕ່ຂໍໃຫ້ເຮົາຢ່າເປັນສ່ວນໜຶ່ງໃນການເຮັດໃຫ້ສາສະໜາເສື່ອມເລີຍ. ສາສະໜາຕ້ອງເສື່ອມແນ່ນອນ, ຂໍແຄ່ເຈົ້າຢ່າເຂົ້າໄປເປັນສ່ວນໜຶ່ງໃນການເຮັດໃຫ້ສາສະໜາເສື່ອມ. ແຄ່ເຈົ້າບໍ່ຍິນດີໃນການສຶກສາຮ່ຳຮຽນກໍເປັນເຫດໃຫ້ສາສະໜາເສື່ອມໄດ້ແລ້ວ. ພະສຳມາສຳພຸດທະເຈົ້າຕັດໄວ້ໃນອັງຄຸດຕະລະນິກາຍ ປັນຈະກະນິບາດ, ພະອົງບອກວ່າ ພິກຂຸທັງຫຼາຍ, ທຳຫ້າປະການນີ້ເປັນເຫດໃຫ້ພະສັດທຳເລາະເລືອນເສື່ອມສູນ, ບໍ່ຕັ້ງໝັ້ນຢູ່ດົນ. ຫ້າປະການຄືຫຍັງໜໍ ພິກຂຸທັງຫຼາຍ? ໜຶ່ງ, ພິກຂຸບໍ່ສຶກສາທຳມະ ຄື ສຸດຕະ ເຄຍະ ເວຍາກະລະນະ ຄາຖາ ອຸທານ ອິຕິວຸດຕະກະ ຊາຕະກະ ອັບພຸຕະ ເວທັນລະທຳ ດ້ວຍຄວາມເຄົາລົບ. ນີ້ແຫຼະເປັນເຫດເປັນປັດໄຈແຫ່ງຄວາມເລາະເລືອນເສື່ອມສູນຂອງພະສັດທຳປະການທີໜຶ່ງເລີຍ. ພະພຸດທະເຈົ້າບອກວ່າ ບໍ່ຮຽນທຳມະດ້ວຍຄວາມເຄົາລົບ. ບໍ່ຮຽນທຳມະດ້ວຍຄວາມເຄົາລົບ. ແບບໃດລະບໍ່ຮຽນດ້ວຍຄວາມເຄົາລົບນະ? ບໍ່ພະຍາຍາມຈື່ຈຳ, ບໍ່ພະຍາຍາມທຳຄວາມເຂົ້າໃຈ, ບໍ່ພະຍາຍາມຊົງເອົາໄວ້. ເວລາຄູບາອາຈານແນະນຳສັ່ງສອນ, ບໍ່ເອົາຈິດໃສ່ໃຈນຳ. ຊື່ວ່າຮຽນໂດຍບໍ່ເຄົາລົບ. ເມື່ອຮຽນໂດຍບໍ່ເຄົາລົບ, ກໍເປັນເຫດເປັນປັດໄຈແຫ່ງຄວາມເລາະເລືອນເສື່ອມສູນຂອງພະສັດທຳນະ. ຫາກເຮົາບໍ່ສຶກສາຮ່ຳຮຽນ, ເຮົາກໍເປັນສ່ວນໜຶ່ງໃນການເຮັດໃຫ້ສາສະໜາເສື່ອມ. ອີກປະການໜຶ່ງ, ພິກຂຸບໍ່ສະແດງທຳຕາມທີ່ໄດ້ຮຽນໄດ້ຟັງມາໂດຍພິສະດານແກ່ຊົນທັງຫຼາຍ. ແມ້ນີ້ກໍເປັນເຫດແຫ່ງຄວາມເລາະເລືອນເສື່ອມສູນຂອງພະສັດທຳອີກປະການໜຶ່ງເນາະ. ຮຽນທຳມະມາແລ້ວ, ເຂົ້າໃຈທຳມະແລ້ວ, ບໍ່ສະແດງຕາມທີ່ໄດ້ຮຽນໄດ້ຟັງມາແກ່ຄົນອື່ນໂດຍພິສະດານ. ເຂົາເອີ້ນວ່າເອົາໂຕລອດເປັນຍອດດີແມ່ນຕຸ. ເອີ້ນວ່າເອົາໂຕລອດ, ແຕ່ອາດຕະມາຄິດວ່າຄວນໃຊ້ຄຳເວົ້າຄຳນີ້ວ່າ ຕັດຊ່ອງນ້ອຍແຕ່ພໍໂຕ. ຂ້ອຍຮຽນມາແລ້ວ, ຂ້ອຍຊິເອົາໂຕລອດຜູ້ດຽວກໍພໍ, ຄົນອື່ນຢ່າເຂົາ. ຮຽນມາແລ້ວເອົາໄປປະພຶດປະຕິບັດ, ບໍ່ບອກບໍ່ສອນໃຜດອກ. ເຈົ້າກໍຊື່ວ່າກຳລັງເຮັດໃຫ້ພະສັດທຳເລາະເລືອນເສື່ອມສູນ, ບໍ່ຕັ້ງໝັ້ນຢູ່ດົນເນາະ. ອາດຕະມາກໍເລີຍພະຍາຍາມຢູ່ຕຸ 11 ປີນີ້ແຫຼະ ພະຍາຍາມມາສອນທຳມະຢູ່ລາວນີ້ນະ 11 ປີແລ້ວ. ສອນຢູ່ບ່ອນອື່ນກໍດົນແລ້ວແຫຼະ ຫຼາຍປີແລ້ວ ແຕ່ມາສອນຢູ່ລາວນີ້ 11 ປີ ແຕ່ກໍບໍ່ປາກົດວ່າຜູ້ໃດຊິຍິນດີໃນການທີ່ຈະສອນຕໍ່ນະ ບໍ່ຄ່ອຍມີຜູ້ຍິນດີໃນການໄປສອນຕໍ່. ຫາຍາກເດ້ຄົນແບບນີ້ ຄົນຈະຮັກສາສາສະໜານີ້ຫາຍາກ ຄົນມາອາໄສສາສະໜານີ້ຫຼາຍ. ພວກເຮົາທຸກຄົນນີ້ຊື່ວ່າມາອາໄສສາສະໜາເດ້. ອາໄສເຮັດຫຍັງລະ? ອາໄສພະພຸດ ພະທຳ ພະສົງນີ້ແຫຼະ ເປັນຮົ່ມຊົນ. ແຕ່ບາງຄັ້ງບາງຄາວກໍເໝືອນກັບບໍ່ຄິດທີ່ຈະຕອບແທນພະສາສະໜາເລີຍ ດ້ວຍການເຮັດໃຫ້ສາສະໜາຂອງພະອົງນີ້ນະ ເຜີຍແຜ່ກວ້າງຂວາງອອກໄປ ກໍຄືບໍ່ສັ່ງສອນແນະນຳ ບໍ່ສະແດງທຳໂດຍພິດສະດານຕາມທີ່ໄດ້ຮຽນໄດ້ຟັງມາ. ອີກປະການໜຶ່ງ ພິກຂຸບໍ່ບອກສອນທຳມະຕາມທີ່ໄດ້ຮຽນໄດ້ຟັງມາໂດຍພິດສະດານ. ແມ່ນີ້ກໍເປັນເຫດອີກປະການໜຶ່ງທີ່ເຮັດໃຫ້ພະສັດທຳເລາະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ດົນ. ໄອ້ສະແດງກັບສອນນີ້ຕ່າງກັນຢູ່ເດ້. ສະແດງກໍຄືເວົ້າໄປຕາມລຳດັບ ແມ່ນບໍ່ແມ່ຕຸ? ທານ ສີນ ສົມມຸດເນາະ ອະນຸປຸບພີກະຖາຊະ ທານ ສີນ ສະຫວັນ ໂທດແຫ່ງຄວາມຕ່ຳຊາມຂອງກາມບໍ ເນກຂຳມານິສັງສະຄາຖາບໍ ອະລິຍະສັດສີ່ບໍ ກໍວ່າໄປ. ອັນນີ້ເອີ້ນວ່າສະແດງແມ່ຕຸ. ແຕ່ສອນນີ້ນະ ຕ້ອງພິດສະດານກວ່າຫັ້ນອີກ ສອນນີ້ນະ ເຈາະເລິກເຂົ້າໄປ ອັນນີ້ມີຄວາມໝາຍຈັ່ງຊີ້ ມີຄວາມໝາຍຈັ່ງຊັ້ນ. ສອນທຳມະກັບສະແດງທຳມະກໍເລີຍແຕກຕ່າງກັນ ແຕກຕ່າງກັນໂດຍການເຈາະຈົງເຂົ້າໄປ. ສະແດງທຳມະສາມາດເອົາຫຼາຍໆຢ່າງມາລວບຍອດແລະສະແດງໄດ້ ແຕ່ສອນນີ້ບໍ່ແມ່ນຈັ່ງຊັ້ນເດ້. ບາງຄັ້ງບາງຄາວແຮ່ງສອນໃຫ້ຈົວນ້ອຍຕ້ອງພາທ່ອງ ຕ້ອງພາເວົ້າ ຕ້ອງພາວ່າ ຕ້ອງຢ້ຳແລ້ວ ຕ້ອງຢ້ຳອີກ ຢ້ຳແລ້ວຢ້ຳອີກຢູ່ນີ້ແຫຼະ. ອັນນີ້ເອີ້ນວ່າສອນ ຕ້ອງອົດທົນຫຼາຍ ຜູ້ສອນນີ້ ອົດທົນຂະໜາດເລີຍ. ເຄີຍໄດ້ຍິນຄຳວ່າຄູບໍ່ແມ່ຕຸ? ຄະລຸນີ້ແປວ່າຜູ້ໜັກແໜ້ນ ຜູ້ຄວນເຄົາລົບ ຕ້ອງໜັກແໜ້ນອີ່ຫຼີ ຜູ້ນີ້ບໍ່ຫວັ່ນໄຫວ. ຫຼາຍໆຄົນນີ້ສອນບໍ່ໄດ້. ເປັນຫຍັງຄ່ອຍສອນບໍ່ໄດ້ລະ? ບໍ່ໜັກແໜ້ນ. ມີນັກຮຽນມາຮຽນ ເອົາ ນັກຮຽນເລີ່ມຂາດ ເລີ່ມມາຊ້າ ເລີ່ມບໍ່ມາແດ່ ໃຈເສຍຫາຍລະ ເຊົາ ຄັນແບບນີ້ຂ້ອຍກໍເຊົາ ຂ້ອຍບໍ່ສອນລະ ຂ້ອຍອຸດສ່າຕັ້ງໃຈສອນເອົາແທ້ເອົາວ່າ ພວກເຈົ້າບໍ່ຕັ້ງໃຈຮຽນ. ຫາຍລະຕຸ ຫາຍລະເດ້. ອາດຕະມານຶກເຖິງອາຈານຂອງອາດຕະມານີ້ແຫຼະ ເພິ່ນໄປຮຽນທຳມະນຳໂຍມ ໂຍມສອນພະ ເພາະໂຍມເກັ່ງເດ້ ໂຍມກໍເລີຍສອນ ເພິ່ນກໍຮຽນເກັ່ງໆ ອາຈານຂອງອາດຕະມານີ້ ອາຈານມະຫາສົມບູນ ຈັນທະໂກນີ້ນະ ສອບໄດ້ທີໜຶ່ງຕະຫຼອດ ອະພິທຳເນາະ. ອາຈານເພິ່ນກໍເລີຍ ໂອ້ ຝາກຄວາມຫວັງນຳອາຈານອົງນີ້ນະ ອາຈານອາດຕະມານີ້ນະ ຄູສອນເພິ່ນນະ. ເພິ່ນກໍເລີຍຖາມວ່າ ອາຈານ ອາຈານຮຽນແລ້ວ ອາຈານຈະໄປສອນຕໍ່ບໍ່ ຂ້ານ້ອຍ? ອາຈານສົມບູນກໍເລີຍບອກວ່າ ໂຍມ ອາດຕະມາບໍ່ໄດ້ຮຽນເພື່ອຈະໄປສອນ ອາດຕະມາຕັ້ງໃຈຮຽນເພື່ອທີ່ຈະເອົາໄປປະພຶດປະຕິບັດດ້ວຍຕົນເອງແລ້ວກໍພໍ. ຄູສອນເພິ່ນກໍເລີຍບອກວ່າ ຄັນຂ້ານ້ອຍຄິດຄືອາຈານ ອາຈານກໍຄືຊິບໍ່ໄດ້ມານັ່ງຮຽນຢູ່ນີ້ເນາະ ເພິ່ນວ່າ. ເປັນຄຳເວົ້າທີ່ສັ້ນໆ ແມ່ອອກເອີຍ ແຕ່ວ່າພິກສະຖານະການຂະໜາດເລີຍເນາະ. ເພິ່ນບອກວ່າ ຄັນຂ້ອຍຄິດວ່າຂ້ອຍຊິບໍ່ສອນນີ້ນະ ອາຈານກໍບໍ່ໄດ້ນັ່ງຮຽນຢູ່ນີ້ດອກ. ຍ້ອນເພາະວ່າຂ້ານ້ອຍນີ້ຄິດວ່າຈະສອນ ອາຈານຈັ່ງຄ່ອຍໄດ້ນັ່ງຮຽນຢູ່ນີ້. ຄັນຄິດຄືອາຈານນີ້ນະ ແລ້ວຜູ້ໃດຈະສືບທອດສາສະໜາຕໍ່ໄປໃນອະນາຄົດນີ້? ແຕ່ເພິ່ນບໍ່ໄດ້ເວົ້າຄຳນີ້ ເພິ່ນເວົ້າສັ້ນໆວ່າ ຄັນຂ້ານ້ອຍຄິດຄືອາຈານ ອາຈານຄືຊິບໍ່ໄດ້ມານັ່ງຮຽນຢູ່ນີ້. ເພິ່ນມາເວົ້າໃຫ້ອາດຕະມາຟັງ. ຫຼັງຈາກນັ້ນເພິ່ນກໍຕັ້ງໃຈວ່າຈະສອນຈົນລົມຫາຍໃຈສຸດທ້າຍ ເພິ່ນວ່າ. ເພິ່ນປ່ຽນຄວາມຄິດເພິ່ນເລີຍເນາະ. ເພິ່ນກໍມາບອກກັບອາດຕະມາ ຕອນອາດຕະມາຮຽນຈົບໃໝ່ໆ ທ່ານແຊມເອີຍ ຂ້ານ້ອຍນີ້ນະ ຕາມປະທີບໃຫ້ພວກທ່ານແລ້ວເດ້ ຈຸດທຽນໃຫ້ພວກທ່ານແລ້ວ ເພິ່ນວ່າ. ຄັນພວກທ່ານຢາກໃຫ້ທຽນດັບໄປກັບພວກທ່ານ ພວກທ່ານກໍບໍ່ຕ້ອງຈຸດໃຫ້ດວງໃໝ່. ແຕ່ຫາກວ່າພວກທ່ານບໍ່ຢາກໃຫ້ທຽນເຫຼັ້ມນີ້ນີ້ ແສງສະຫວ່າງນີ້ນະ ມັນດັບໄປ ພວກທ່ານກໍໃຫ້ສອນຕໍ່ເດີ ໃຫ້ເອົາປະທີບດ້າມນີ້ໄປຕໍ່. ອາດຕະມາກໍມີຄວາມຕັ້ງໃຈຄືກັນເດ້ວ່າ ຕໍ່ໃຫ້ມີຜູ້ຮຽນພຽງຄົນດຽວ ອາດຕະມາກໍຈະສອນ ເພື່ອບູຊາຄູຂອງອາດຕະມາ. ອາດຕະມາກໍເຮັດແບບນັ້ນມາຕະຫຼອດເດ້ ເຮັດແບບນັ້ນມາຕະຫຼອດ. ຖາມວ່າທໍ້ແທ້ທໍ້ຖອຍໄດ້ບໍ່ຮຽນນະ ສອນນະ ກໍທຳມະດາເດ້. ບາງເທື່ອນັກຮຽນ 10 ອົງ ມາສາມອົງກໍມີ ເຫັນບໍ່? ພະນະ ຍາດໂຍມ 10 ຄົນ ມາຫ້າຄົນກໍມີ. ສອນໄປແລ້ວກໍຕ້ອງກັບມາທວນໃຫ້ອີກ ຜູ້ທີ່ບໍ່ມາງວດກ່ອນ. ມັນກໍຮູ້ສຶກ ໂອ້ຍ ມັນເອື້ອມລະອາຢູ່ເດ້ ບາງເທື່ອກໍໄດ້ເນາະ. ແຕ່ທັງນີ້ທັງນັ້ນ ເຮົາກໍບອກແລ້ວວ່າເຮົາຈະເຮັດໜ້າທີ່ໃນການເຜີຍແຜ່ພະສາສະໜາເດ້. ຄັນເຮົາບໍ່ໜັກແໜ້ນເດ້ ມັນກະບໍ່ສົມເອີ້ນວ່າຄູ ແມ່ນບໍ່? ບໍ່ສົມເອີ້ນວ່າຄູເນາະ. ຄັນຊັ້ນຄູບາອາຈານອົງໃດຕ້ອງການທີ່ຈະສອນ ເຮົາກໍຕ້ອງທຳຄວາມເຂົ້າໃຈຢູ່ສະເໝີວ່າ ນັກຮຽນບໍ່ໄດ້ດັ່ງໃຈເຮົາດອກ ບໍ່ໄດ້ດັ່ງໃຈແນ່ນອນເນາະ. ແຕ່ເພື່ອຄວາມຕັ້ງໝັ້ນຂອງພະສັດທຳ ພວກເຮົາກໍຕ້ອງເຮັດ. ສະນັ້ນພະອົງກໍເລີຍບອກວ່າ ນີ້ຂໍ້ທີສາມນີ້ນະ ພິກຂຸບໍ່ບອກທຳມະ ຄືບໍ່ສອນທຳມະດ້ວຍຄວາມເຄົາລົບແກ່ຄົນອື່ນ ຕາມທີ່ໄດ້ຮຽນໄດ້ຟັງມາໂດຍພິດສະດານ. ນີ້ເປັນປະການທີສີ່ທີ່ເຮັດໃຫ້ ປະການທີສາມທີ່ເຮັດໃຫ້ພະສັດທຳເລອະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ດົນ. ອີກປະການໜຶ່ງ ພິກຂຸທັງຫຼາຍ, ພິກຂຸບໍ່ສາທະຍາຍທຳຕາມທີ່ໄດ້ຮຽນໄດ້ຟັງມາດ້ວຍຄວາມເຄົາລົບ. ແມ້ນີ້ກໍເປັນເຫດແຫ່ງຄວາມເລອະເລືອນເສື່ອມສູນແຫ່ງພະສັດທຳປະການທີສີ່. ອັນນີ້ບໍ່ສາທະຍາຍ. ອະສັດຊາຍະມະລາມັນຕາ ພະພຸດທະເຈົ້າຕັດໄວ້ແບບນີ້. ມົນ ມີການບໍ່ທ່ອງບົນສາທະຍາຍເປັນມົນທິນ. ຄວາມຮູ້ນີ້ນະ ຄັນບໍ່ໄດ້ທົບທວນ ບໍ່ໄດ້ສາທະຍາຍຄືນເລື້ອຍໆນີ້ ລືມ. ຢ່າວ່າແຕ່ອັນອື່ນເດີ ມະໂນປຸບພັງຄະມາທຳມານີ້ນະ ມັນກໍຍັງລືມນະ ຄັນບໍ່ໄດ້ສາທະຍາຍດົນໆ. ຄວາມຈິງອາດຕະມານີ້ເປັນຄົນມັກຄາຖາ ຄາຖາສະຫຼຸບທຳມະທີ່ພະພຸດທະເຈົ້າສະຫຼຸບໄດ້. ອາດຕະມາມັກຈະໄປທ່ອງ ທ່ອງເອົາຄາຖາສະຫຼຸບນີ້ນະ ເພາະວ່າເພິ່ນເວົ້າພະສູດມາທັງໝົດ ເພິ່ນຈະມາສະຫຼຸບລົງໃນຄາຖາ ແລະເປັນຍອດຂອງທຳມະກັນນັ້ນໆ ກໍໄປທ່ອງມາ. ແຕ່ວ່າບໍ່ຄ່ອຍສາທະຍາຍ ມັນລືມໄປໝົດຄືກັນ. ອາດຕະມາທ່ອງຫຼາຍຮ້ອຍຄາຖາຢູ່ເດ້ ແຕ່ມັນລືມ ມັນລືມຄືກັນ ກໍຕ້ອງໄດ້ກັບໄປທົບໄປທວນ. ຄັນມັນລືມແລ້ວເອົາມາໃຊ້ບໍ່ໄດ້ເດ້. ສະນັ້ນປະການທີສີ່ນີ້ແຫຼະ ພະພຸດທະເຈົ້າບອກເລີຍ ການບໍ່ສາທະຍາຍທຳດ້ວຍຄວາມເຄົາລົບ ເປັນເຫດແຫ່ງຄວາມເລອະເລືອນເສື່ອມສູນຂອງພະສັດທຳ ບໍ່ຕັ້ງຢູ່ໄດ້ດົນ. ອີກປະການໜຶ່ງ ພິກຂຸທັງຫຼາຍ, ພິກຂຸບໍ່ມະນະສິການ ບໍ່ໃຄ່ຄວນພິນິດພິຈາລະນາ ເຊິ່ງທຳຕາມທີ່ໄດ້ຍິນໄດ້ຟັງມາດ້ວຍຄວາມເຄົາລົບ, ແມ້ນີ້ກໍເປັນເຫດເລອະເລືອນເສື່ອມສູນແຫ່ງພະສັດທຳປະການທີຫ້າ. ຟັງທຳແລ້ວບໍ່ເອົາມາພິຈາລະນາ ບາດນີ້ ໄດ້ຍິນໄດ້ຟັງມາວ່າ ພະພຸດທະເຈົ້າຕັດວ່າ ສິ່ງທັງຫຼາຍທັງປວງບໍ່ທ່ຽງ, ສິ່ງທັງຫຼາຍທັງປວງເປັນທຸກ, ສິ່ງທັງຫຼາຍທັງປວງເປັນອະນັດຕາ ເປັນຕົ້ນ ບໍ່ເອົາມາພິຈາລະນາ, ບໍ່ມະນະສິການໃນທຳນັ້ນ, ບໍ່ໃສ່ໃຈໃຫ້ແຍບຄາຍໃນທຳຕ່າງໆ, ບໍ່ນຳມາພິນິດພິຈາລະນາໄວ້ໃນໃຈໃຫ້ແຍບຄາຍ, ບໍ່ມັກພິຈາລະນາທຳ ກໍຄືບໍ່ມັກປະຕິບັດທຳນັ້ນເອງແມ່ນຕົວ. ໄດ້ຍິນສຽງດ່າມາ ໃຈເສຍຫາຍບໍ່? ໃຈເສຍຫາຍ, ເສຍຫາຍຍ້ອນໂທສະ. ໄດ້ຍິນສຽງຍ້ອງມາ, ສຽງຍໍມາ, ສຽງສັນລະເສີນມາ, ໃຈເສຍຫາຍບໍ່? ເສຍຫາຍ ຍ້ອນຄວາມພໍໃຈຄືຕັນຫາ. ບໍ່ໂລບກໍໂກດ ບໍ່ໂກດກໍຫຼົງຢູ່ນີ້ແຫຼະ. ເວລາເຮົາໄດ້ຍິນສຽງ ໄດ້ເຫັນຮູບ ໄດ້ດົມກິ່ນເປັນຕົ້ນ ກໍເຊັ່ນດຽວກັນນະ ກໍເຊັ່ນດຽວກັນ. ເພາະສະນັ້ນ ຫາກເຮົາບໍ່ໄດ້ໃສ່ໃຈນີ້ນະ ອະກຸສົນມັນກໍຄອບງຳຈິດໃຈຂອງພວກເຮົາ. ຄັນອະກຸສົນຄອບງຳຈິດໃຈແລ້ວ ອັນອື່ນຫາຍໝົດ. ການຈະໄປຟັງທຳ ການຈະສະແດງທຳ ການຈະສອນທຳ ການຈະສາທະຍາຍທຳ ເກີດຂຶ້ນບໍ່ໄດ້ ເພາະໃຈເສຍຫາຍເນາະ. ພະສຳມາສຳພຸດທະເຈົ້າກໍເລີຍເວົ້າແບບນີ້ ພິກຂຸທັງຫຼາຍ, ທຳຫ້າປະການນີ້ແຫຼະ ເປັນເຫດໃຫ້ພະສັດທຳເລາະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ດົນ. ຈື່ບໍ່ແມ່ຕຸ? ໜຶ່ງ ບໍ່ຮຽນທຳດ້ວຍຄວາມເຄົາລົບ. ສອງ ບໍ່ສະແດງທຳດ້ວຍຄວາມເຄົາລົບ. ສາມ ບໍ່ບອກທຳ ຄືສອນທຳດ້ວຍຄວາມເຄົາລົບ. ສີ່ ບໍ່ສາທະຍາຍທຳດ້ວຍຄວາມເຄົາລົບ. ຫ້າ ບໍ່ມະນະສິການທຳມະຕາມທີ່ໄດ້ຍິນໄດ້ຟັງມາດ້ວຍຄວາມເຄົາລົບ. ນີ້ເປັນເຫດເລາະເລືອນເສື່ອມສູນຂອງພະສັດທຳເນາະ. ເມື່ອກິດເຫຼົ່ານີ້ບໍ່ເກີດຂຶ້ນນີ້ນະ ພະສັດທຳມັນກໍເລາະເລືອນເສື່ອມສູນຫັ້ນແຫຼະ. ຈຶ່ງບອກໃຫ້ຟັງເມື່ອກີ້ນີ້ແຫຼະວ່າ ໄປບ່ອນທີ່ຢູ່ຫ່າງໄກສອກຫຼີກ ເຮງກວ່າເຮົານີ້ຫຼາຍ ເຮງກວ່າເຮົານີ້ຫຼາຍແມ່ຕູ້ເອີຍ. ອາດຕະມາມາເບິ່ງຢູ່ກຸຕິບ້ານເພິ່ນ ບ້ານຄູບາລິນ ມີກຸຕິຫຼັງໜຶ່ງ ນອນລວມກັນຢູ່ຫັ້ນແຫຼະ ຕໍ່ໄຟກໍຢູ່ໃນຫັ້ນ ເຮືອນຄົວກໍຢູ່ໃນຫັ້ນ ສາງເຄື່ອງກໍຢູ່ໃນຫັ້ນ. ໄປເບິ່ງກໍນັ່ງຄິດຢູ່ ເຮົາວ່າເຮົາລຳບາກເລີຍນີ້ ຢູ່ໃນຫັ້ນ ມັນບໍ່ໄດ້ຊ່ຽວອີ່ຫຍັງເຂົາເຈົ້າເລີຍ ແຕ່ເຂົາກໍຍັງອົດຢູ່ໃນສາສະໜານີ້ ອົດຢູ່ແບບບໍ່ຮູ້ ເຂົາກໍຍັງອົດຢູ່ຢູ່ນັ້ນນີ້ນະ. ສະແດງວ່າເຂົາເກັ່ງກວ່າເຮົາແມ່ຕູ້ເອີຍ ເຂົາເຈົ້າເກັ່ງກວ່າເຮົາຫຼາຍ ໃນຄວາມອົດທົນຂອງເຂົາເຈົ້າ. ເອົາແລະ ບາງບ່ອນອາດຈະມີແຈະແລງ ກໍບໍ່ເອີ້ນວ່າເຂົ້າແລງ ເອີ້ນວ່າແຈະແລງ. ມື້ນັ້ນເພິ່ນເອົາຫົວໝູມາພ້ອມເດ້ ເພິ່ນຊິມາສູ່ຂວັນເດ້ເນາະ ເພິ່ນອວຍພອນສູ່ຂວັນໃຫ້ກັນແລ້ວ. ເຈົ້າໝ່ອມ ເພິ່ນວ່າ ເຈົ້າໝ່ອມບໍ່ສັນຫວາ? 8 ໂມງກາງຄືນແລ້ວນະແມ່ຕູ້ ເຈົ້າໝ່ອມບໍ່ສັນຫວາ ວ່າຊັ້ນ. ສະແດງວ່າແຈະແລງນີ້ປົກກະຕິຢູ່ແຖວເທິງນີ້ ແຖວພຸ້ນເນາະ. ຕົງກັນຂ້າມເດ້ລະ ເຮົາຢາກໃຫ້ພະສັດທຳບໍ່ເລາະເລືອນເສື່ອມສູນຕັ້ງໝັ້ນຢູ່ດົນ. ພະອົງກໍບອກວ່າ ທຳຫ້າປະການນີ້ເປັນເຫດໃຫ້ພະສັດທຳບໍ່ເລາະເລືອນເສື່ອມສູນຕັ້ງໝັ້ນຢູ່ໄດ້ດົນ. ຫ້າປະການມີຫຍັງແດ່? ພິກຂຸຮຽນທຳ ຄື ສຸດຕະ ເຄຍະ ເວຍາກະລະນະ ຄາຖາ ອຸທານ ອິຕິວຸດຕະກະ ຊາຕະກະ ອັບພຸຕະເວທານະທຳ ດ້ວຍຄວາມເຄົາລົບ. ສະແດງທຳຕາມທີ່ໄດ້ຍິນໄດ້ຟັງມາດ້ວຍຄວາມເຄົາລົບໂດຍພິສະດານ. ບອກທຳທີ່ໄດ້ຍິນໄດ້ຟັງມາໂດຍພິສະດານດ້ວຍຄວາມເຄົາລົບ, ສາທະຍາຍທຳດ້ວຍຄວາມເຄົາລົບ ແລະ ມະນະສິການໃສ່ໃຈພິຈາລະນາທຳດ້ວຍຄວາມເຄົາລົບ. ນີ້ແຫຼະທຳຫ້າປະການອັນເປັນເຫດໃຫ້ພະສັດທຳບໍ່ເລາະເລືອນເສື່ອມສູນ ຕັ້ງໝັ້ນຢູ່ໄດ້ດົນ. ພວກເຮົາເດ ພວກເຮົາຢູ່ໃນສະຖານະໃດດຽວນີ້? ຢູ່ໃນສະຖານະຂອງຜູ້ຮຽນທຳ, ໃນສະຖານະຂອງຜູ້ສະແດງທຳ, ໃນສະຖານະຂອງຜູ້ບອກສອນທຳ, ໃນສະຖານະຂອງຜູ້ສາທະຍາຍທຳ ຫຼື ມະນະສິການໃນທຳ. ຄັນພວກເຮົາບໍ່ເຮັດກິດນັ້ນໆໃຫ້ເກີດຂຶ້ນ, ພວກເຮົາກໍຊື່ວ່າກຳລັງເຮັດໃຫ້ພະສັດທຳເລາະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ໄດ້ດົນເນາະ. ນີ້ຂໍຝາກຄູບາອາຈານ, ອ້າຍຈົວອ້າຍເນນ, ຕະຫຼອດເຖິງຍາດໂຍມທຸກຄົນ ວ່າສາສະໜາພຸດນີ້ຕ້ອງເສື່ອມຖອຍແນ່ນອນ, ແຕ່ຂໍໃຫ້ເຮົາຢ່າເປັນສ່ວນໜຶ່ງໃນການເຮັດໃຫ້ພະສັດທຳເລາະເລືອນເສື່ອມສູນ. ແມ້ແຕ່ການໄດ້ຍິນໄດ້ຟັງມາແລ້ວ ບໍ່ປະພຶດປະຕິບັດຕາມນີ້ນະແມ່ຕຸ ກໍເປັນເຫດໃຫ້ພະສັດທຳເລາະເລືອນເສື່ອມສູນຄືກັນເດ້ເນາະ. ການຮຽນ, ການຟັງ, ການສະແດງ, ການບອກກ່າວ, ການສາທະຍາຍ ກໍເພື່ອຫຍັງ? ເພື່ອໃຫ້ໄດ້ມະນະສິການໃສ່ໃຈ ແລະ ເອົາມາປະພຶດປະຕິບັດ. ຫາກພວກເຮົາບໍ່ປະພຶດປະຕິບັດຕາມທຳຕາມວິໄນເລີຍ, ເຈົ້າກໍຊື່ວ່າຜູ້ທຳຮ້າຍພະສາສະໜາຢູ່. ເອົາ ກໍຄົງຈະພໍ ສົມຄວນບໍ່ໄດ້ເວົ້າອີ່ຫຍັງຫຼາຍມື້ນີ້. ອະນຸໂມທະນາບຸນນຳຍາດໂຍມສູ່ຄູ່ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນ ອຸປະຖາກ ອຸປະຖຳ ເຮັດເຂົ້າປາອາຫານຫວານຄາວ ມອບຖວາຍແກ່ຄະນະພະເຈົ້າພະສົງ. ກໍຂໍໃຫ້ກຸສົນທັງໝົດນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ.